ເອົາ ສະບາຍດີທຸກທ່ານ. ຕອນນີ້ເຮົາກໍມາຕໍ່ກັນອີກຈາກ EP 1 ເນາະ. ຕອນນີ້ກະຈາກເມືອງໂພນໂຮງ ກຳລັງຊິຂຶ້ນໄປທີ່ພູພະເນາະ, ເຊິ່ງວ່າເປັນຖະໜົນ 13 ເໜືອ ທາງຊິໄປວັງວຽງນັ້ນເອງເນາະ, ເປັນຖະໜົນທາງໂຕເກົ່າເນາະ. ນີ້ແມ່ນເສັ້ນທາງທີ່ຈາກທົ່ງພຽງກຳລັງຊິຂຶ້ນໄປເທິງເຂດພູພຽງເນາະ. ເອົາ ຕໍ່ໄປເຮົາກໍຢູ່ເທິງພູພຽງເນາະ. ຫຼັງຈາກລົງນີ້ແລ້ວ ອັນນີ້ກໍແມ່ນຢູ່ແຖວເຂດຫີນເຫີບເນາະ, ຈະມີໂຄງການເສັ້ນທາງລົດໄຟລາວຈີນ. ອັນນີ້ກໍແມ່ນເມືອງຫີນເຫີບເຈົ້າ. ຖ້າລ້ຽວຊ້າຍມືໄປຈະອອກໄປທາງພຸ້ນນະເນາະ, ທາງເມືອງເຟືອງເນາະ, ແຕ່ຂ້າພະເຈົ້າຈະມຸ່ງໜ້າໄປທາງຂວາ ເພື່ອວ່າຈະອອກຂົວຫີນເຫີບໂຕລາວຍີ່ປຸ່ນເນາະ, ເພິ່ນສ້າງໃຫ້. ອັນນີ້ແມ່ນຂົວຫີນເຫີບໂຕໃໝ່ເນາະ, ໂຕນັ້ນເນາະ ຈະແມ່ນໂຄງການເສັ້ນທາງລົດໄຟຄູ່ຂະໜານກັບທາງດ່ວນຈາກວຽງຈັນໄປຫາວັງວຽງເນາະ. ຫຼັງຈາກຂ້າພະເຈົ້າກ້າວໄປ EP ຕໍ່ໄປ ກ່ຽວກັບການຣີວິວເສັ້ນທາງດ່ວນ ແລະ ທາງລົດໄຟ, ຂ້າພະເຈົ້າຈະໄປຣີວິວຢູ່ທີ່ຂົວແຫ່ງນັ້ນມາໃຫ້ທຸກທ່ານໄດ້ເບິ່ງ. ໂປດຕິດຕາມຕອນຕໍ່ໄປເນາະ. ເອົາ ສຳລັບ EP ນີ້ຄື EP 2 ເຮົາກໍຈະໄປທີ່ວັງວຽງກ່ອນເນາະ. ໃນລະຫວ່າງເຂດວັງວຽງ ເຮົາກໍຈະເຫັນຫຼາຍໆໂຄງການໃນການກໍ່ສ້າງດ້ວຍກັນເນາະ, ບໍ່ວ່າຈະເປັນທາງລົດໄຟລາວຈີນ, ບໍ່ວ່າຈະເປັນທາງດ່ວນວຽງຈັນວັງວຽງເນາະ, ທ່ານກໍຈະເຫັນ ແຕ່ວ່າຈະບໍ່ຊັດເຈນປານໃດ. ແຕ່ຂ້າພະເຈົ້າສັນຍາວ່າຂ້າພະເຈົ້າຈະໄປຣີວິວເສັ້ນທາງດ່ວນ ໂດຍຂີ່ຈາກວັງວຽງຈົນຮອດຈຸດໝາຍປາຍທາງນັ້ນເນາະ, ຄືທາງລົງໄປທາງວຽງຈັນເນາະ. ຢ່າລືມຕິດຕາມເດີ. ຂ້າພະເຈົ້າກໍເຫັນຫຼາຍຄົນໄປຣີວິວແລ້ວທາງດ່ວນເນາະ, ແຕ່ວ່າຈະໄດ້ຊ່ວງສັ້ນໆ, ແຕ່ຂ້າພະເຈົ້າຈະຣີວິວເປັນຊ່ວງຍາວໆໄປເລີຍເນາະ, ໃຫ້ທຸກທ່ານໄດ້ເບິ່ງຢ່າງຈຸໃຈໄປເລີຍ. ຢ່າລືມກົດ Subscribe ເດີ ເພື່ອຕິດຕາມຄລິບຕໍ່ໄປ. ໂຕນີ້ຈະແມ່ນຂົວລົດໄຟລາວຈີນເນາະ, ຜ່ານທາງ 13 ເໜືອ ເຂດແຖວຊິຮອດທ່າເຮືອ. ດັ່ງທີ່ທຸກທ່ານເຫັນເນາະ, ການໃຊ້ລົດໃຊ້ຖະໜົນຢູ່ທີ່ທາງ 13 ເໜືອ ກໍເປັນເສັ້ນທາງທີ່ນ້ອຍ ແລະ ກະໃຊ້ເວລາດົນນານພໍສົມຄວນໃນການເດີນທາງ. ອັນນີ້ກໍແມ່ນເປັນໂຄງການເສັ້ນທາງລົດໄຟເນາະ ລາວຈີນ, ເພາະວ່າເສັ້ນທາງຢູ່ເຂດທາງເໜືອຈະແມ່ນທາງຄົດທາງລ້ຽວ, ຕັດໄປຕັດມາໃສ່ກັນ ກໍເຈີກັນໄປເອງເນາະ. ຈະເຫັນໄດ້ທຸກຕະຫຼອດເສັ້ນທາງທີ່ວ່າທາງ 13 ເໜືອ. ອັນນີ້ກໍແມ່ນເສັ້ນທາງລົດໄຟລາວຈີນ. ເອົາ ຕາມປົກກະຕິແລ້ວໃນການເດີນທາງເນາະ ກະໃຊ້ເວລາຢູ່ບໍ່ຕ່ຳກວ່າ 2 ຫາ 3 ຊົ່ວໂມງໃນການເດີນທາງເນາະ, ລົບອອກຈາກການທີ່ເຮົາແວ່ເຂົ້າຫ້ອງນ້ຳຫຍັງຕ່າງໆເນາະ, ເພາະວ່າເປັນເສັ້ນທາງນ້ອຍ ແລະ ກະທາງຄົດລ້ຽວ, ບວກທາງທີ່ບໍ່ລາບລື່ນປານໃດ ເພາະວ່າມີແຕ່ເສັ້ນທາງດຽວທີ່ສາມາດສັນຈອນໄປມາໄດ້. ແຕ່ຂ້າພະເຈົ້າກໍຈະຄ່ອຍຣີວິວໄປໃຫ້ທຸກທ່ານໄດ້ເບິ່ງເນາະ. ເຈົ້າ ຕອນນີ້ເຮົາກໍມາຮອດທີ່ ຕະຫຼາດນ້ອຍທ່າເຮືອເນາະ. ທ່າເຮືອກໍເປັນບ້ານໜຶ່ງ ເຊິ່ງເປັນບ້ານໃຫຍ່ເນາະ, ແຕ່ວ່າບ້ານນີ້ເຮັດອາຊີບໂດຍການຫາປາ. ມີປາຫຼາຍເນາະຢູ່ເຂດນີ້, ອຸດົມສົມບູນໄປດ້ວຍທຳມະຊາດ ແລະກະປາເນາະ. ຫາປາຫຼາຍໆ ຈົນສາມາດທີ່ເຮັດອອກມາຍ່າງມາແຫ້ງຕາກຂາຍເນາະ ຕາມເສັ້ນທາງ. ທ່ານໃດໄດ້ກາຍໄປໄດ້ມາ ກາຍໄປກາຍມາກໍຈະຮູ້ເນາະວ່າເຂດບ້ານນີ້ແມ່ນຂຶ້ນຊື່ເລື່ອງການຫາປາຢູ່ທີ່ເຂດເທິງພູເນາະ. ອັນນີ້ກໍເປັນບ້ານທ່າເຮືອ. ຢູ່ຈຸດນີ້ກໍມີຕະຫຼາດອີກຕະຫຼາດໜຶ່ງເນາະ ຄືເປັນຕະຫຼາດເກົ່າທ່າເຮືອເຈົ້າ. ຕອນນີ້ເຮົາກໍມາຮອດສາມແຍກເນາະ. ຖ້າລ້ຽວຂວາເມື່ອກີ້ກໍແມ່ນຈະອອກໄປທາງພຸ້ນແຫຼະເນາະ ທາງລ່ອງແຈ້ງເນາະ. ລ່ອງແຈ້ງກໍຂຶ້ນຊື່ລືນາມເລື່ອງແຕ່ກີ້ແຕ່ກ່ອນເນາະ ແມ່ນເປັນທີ່ໝັ້ນ ເຖິງວ່າມີການຕໍ່ສູ້ກັນເນາະ ຢູ່ເຂດລ່ອງແຈ້ງ. ແຕ່ວ່າຕອນນີ້ເພິ່ນກໍໄດ້ເຮັດໃຫ້ເປັນເຂດພິເສດເນາະ ຄືເຂດພິເສດໄຊສົມບູນນັ້ນເອງເນາະ. ສວຍສົດງົດງາມເນາະ. ວັງວຽງເປັນດິນແດນແຫ່ງການທ່ອງທ່ຽວ, ມີສາຍານາມວ່າກຸຍດິງແຫ່ງປະເທດລາວເນາະ. ເອົາ ດັ່ງທີ່ທ່ານເຫັນນັ້ນແມ່ນປະຕູໂຂງທີ່ຈະເຂົ້າມາເທດສະບານເມືອງວັງວຽງເນາະ. ຢູ່ເຂດນີ້ກໍມີພວກປ້ຳນ້ຳມັນເນາະ ຫຼາຍບໍລິສັດດ້ວຍກັນມາຕັ້ງ ບໍ່ວ່າຈະເປັນ ປຕທ ບໍ່ວ່າຈະເປັນ ພີພລັສເນາະ ກໍເປັນປ້ຳນ້ຳມັນທີ່ຄ່ອນຂ້າງທັນສະໄໝກັນທັງນັ້ນ. ມາຮອດເຂດນີ້ ຝົນກໍບໍ່ຕົກເນາະ ແຕ່ວ່າເປັນຄຶ້ມໆ. ເອົາ ຕອນນີ້ເຮົາກໍມາຮອດທີ່ສະໜາມບິນເກົ່າຂອງເມືອງວັງວຽງເນາະ ແລະ ຕອນນີ້ເຮົາກໍເຂົ້າມາຮອດຕົວເມືອງວັງວຽງເປັນທີ່ຮຽບຮ້ອຍແລ້ວເນາະ. ຕົວນີ້ແມ່ນຈະເປັນຖະໜົນຄົນຍ່າງຕອນກາງຄືນເນາະ ເພິ່ນກໍຈະຕົບແຕ່ງດ້ວຍແສງສີ ສວຍສົດງົດງາມເນາະ, ແຕ່ວ່າຊ່ວງນີ້ເພິ່ນບໍ່ໄດ້ເຮັດແລ້ວ ເພາະວ່າເພິ່ນສັ່ງໂຈະຫ້າມຊ່ວງພະຍາດຮ້າຍເມື່ອກີ້ນີ້ເນາະ. ຂ້າພະເຈົ້າມີແຜນທີ່ຈະໄປທ່ອງທ່ຽວກ່ອນເນາະ, ຈະໄປຫຼິ້ນທີ່ອ່າງກ່ອນເນາະ, ໄປຫຼິ້ນທີ່ທຳມະຊາດເນາະ, ແລ້ວຈັ່ງຄ່ອຍຈະກັບເຂົ້າມາພັກຢູ່ທີ່ໂຮງແຮມເນາະ. ມາທັງທີກໍໄປຫຼິ້ນກ່ອນເນາະ, ສ່ວນໂຮງແຮມເຮົາຈອງໄວ້ແລ້ວ, ແລ້ວຈະຄ່ອຍກັບມາພັກ. ສັງເກດເຫັນໄດ້ເນາະວ່າເສັ້ນທາງກໍບໍ່ຫຼາຍປານໃດ, ແຕ່ທີ່ຈິງແລ້ວບໍ່ແມ່ນວ່າຄົນບໍ່ຫຼາຍເນາະ. ຕອນນີ້ເຮົາກໍຈະຂ້າມນ້ຳຊອງເນາະ. ໂຕນີ້ເປັນຂົວໂຕເກົ່າເນາະ, ຂົວລັກສະນະແບບສະປຣິງເນາະ ທີ່ທ່ານເຫັນນັ້ນແຫຼະເນາະ. ແຕ່ວ່າມີຂົວອີກແຫ່ງໜຶ່ງ ສອງແຫ່ງເນາະ ເພິ່ນສ້າງໃໝ່ເປັນທີ່ຮຽບຮ້ອຍແລ້ວ, ແຕ່ວ່າບໍ່ແມ່ນຢູ່ເບື້ອງນີ້. ຂ້າພະເຈົ້າບໍ່ໄດ້ມາດົນເລີຍ ບໍ່ຮູ້ວ່າຢູ່ຈຸດໃດເນາະ. ດຽວຂ້າພະເຈົ້າຈະຖາມ ແລ້ວກໍຈະໄປຣີວິວໃຫ້ທ່ານເບິ່ງ. ອັນນີ້ທິວທັດ. ຢູ່ກຳເບື້ອງນີ້ກໍຄືເປັນກຳເບື້ອງທີ່ມີສະຖານທີ່ທ່ອງທ່ຽວຫຼາຍໆແຫ່ງເນາະ, ບໍ່ວ່າຈະເປັນນ້ຳ ບ່ອນທີ່ຊາວຕ່າງຊາດເຂົາເຈົ້າມັກໄປໂຕນ ຄືນ້ຳບູລາກູນເນາະ, ຖືວ່າເປັນຖ້ຳ ເປັນເຂດສະຖານທີ່ທ່ອງທ່ຽວພູຜາແມ່ນຫຼາຍເນາະ, ປີນພູປີນຜາແມ່ນມາທາງເຂດນີ້. ສັງເກດເຫັນໄດ້ວ່າພູເນາະ ຈະແຕກຕ່າງໝູ່ແທ້ໆເນາະ, ງາມຫຼາຍ. ເສັ້ນທາງເສັ້ນນີ້ສ່ວນໃຫຍ່ແມ່ນຊາວຕ່າງຊາດເຂົາເຈົ້າມັກເຊົ່າລົດ, ຄ້າຍໆຄືລົດທີ່ເຂົາເຈົ້າເປັນລົດແຂ່ງຫັ້ນນະເນາະ, ແລ້ວມາຂີ່ຢູ່ເສັ້ນນີ້ເນາະ ເພື່ອວ່າໄປຫຼິ້ນຕາມສະຖານທີ່ທ່ອງທ່ຽວຕ່າງໆນະ. ເຂດເບື້ອງນີ້ຢູ່ກຳເບື້ອງນ້ຳຊອງເນາະ, ແຕ່ວ່າຫ່າງຈາກນ້ຳຊອງມາຫຼາຍເຕີບແລ້ວ, ເພາະວ່າຕອນນີ້ເຮົາຈະໄປທີ່ເຂດຕີນພູຕີນຜາເນາະ, ເຊິ່ງວ່າມີນ້ຳສີຂຽວໆ ສີມໍລະກົດນັ້ນແຫຼະເນາະ, ໃສເຢັນ. ສັງເກດເຫັນໄດ້ເບິ່ງປ້າຍເນາະ, ອັນນີ້ແມ່ນປ້າຍບອກສະຖານທີ່ທ່ອງທ່ຽວເນາະ, ມີຫຼາຍບ່ອນ, ບໍ່ວ່າຊິເປັນແຍກຊ້າຍແຍກຂວາເນາະ. ເອົາ ຕອນນີ້ເຮົາກໍມາຮອດທີ່ປະຕູໂຂງທາງເຂົ້າບ່ອນທ່ອງທ່ຽວເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ເຮົາກໍຮອດບ່ອນສະຖານທີ່ທ່ອງທ່ຽວແລ້ວເນາະ. ທີ່ທ່ານເຫັນຢູ່ນີ້ແມ່ນອ່າງຫຼວງເນາະ, ເປັນບ່ອນທ່ອງທ່ຽວທີ່ວ່າຕິດກັບຜາ ແລ້ວກະມີສາລອຍນ້ຳ, ສາແບບທຳມະຊາດເນາະ. ດຽວເຮົາຊິເຂົ້າໄປເບິ່ງທາງໃນນຳກັນ. ຄວາມຮູ້ສຶກຂອງເຮົາເວລາເຮົາເຂົ້າມາ ຮູ້ສຶກວ່າຈິດໃຈເຮົາໂລ່ງ, ທຳມະຊາດ ເປັນສິ່ງທີ່ດີຫຼາຍເນາະ ທີ່ສ້າງໃຫ້ຄົນເຮົາທີ່ເຄີຍທີ່ວ່າຢູ່ທີ່ບ່ອນມັນເປັນຕົວເມືອງເນາະ ດົນໆໄດ້ອອກມາເທື່ອໜຶ່ງນີ້ກໍຮູ້ສຶກວ່າມັນພິເສດແທ້ໆເນາະ. ນີ້ຕ້ອງແມ່ນມາສຳຜັດດ້ວຍຕົວທ່ານເອງ. ຕອນນີ້ເຮົາກໍຮອດສະຖານທີ່ ບ່ອນທີ່ເຮົາມີຈຸດປະສົງຈະມາທ່ອງທ່ຽວສະເພາະໃນມື້ນີ້ກ່ອນເນາະ. ທ່ານເຊື່ອບໍ່ວ່າ ດັ່ງທີ່ທ່ານເຫັນຢູ່ທີ່ຕົວເມືອງວັງວຽງ ຢູ່ເສັ້ນທາງເປົ່າວ່າງນັ້ນ ວ່າບໍ່ມີຜູ້ຄົນ. ທີ່ຈິງແລ້ວຜູ້ຄົນແມ່ນຢູ່ທີ່ສະຖານທີ່ທ່ອງທ່ຽວພີ້ເນາະ ຫຼາຍທີ່ສຸດເລີຍ. ເອົາ ເອົາບັນຍາກາດສົດໆມາຝາກທຸກທ່ານເນາະ. ເອົາ ໂດດ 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 ປຶ້ງ ໂອ້ ຄັກ. ນ້ຳໃສໆ ເຢັນແທ້ເຢັນວ່າເນາະ ບູລະກູນ. ຜູ້ສາວຜູ້ແຊກໍຫຼາຍໆເນາະ ເຂົາເຈົ້າມາຫຼິ້ນນະ ດົນຢູ່ເດ້ ບໍ່ໄດ້ອອກບ້ານອອກເຮືອນເນາະ. ເຢັນໆ ບູລະກູນ. ອ້າວ ບັດນີ້ຂ້າພະເຈົ້າຊິຂໍກັບໄປທີ່ໂຮງແຮມກ່ອນເນາະ. ຫຼິ້ນສະໃຈຫຼາຍມື້ນີ້ ຫຼັງຈາກມາຮອດວັງວຽງປຶບ ແລ້ວກໍໄດ້ມາຫຼິ້ນເລີຍເນາະ ກະໄລຍະພັກໜຶ່ງ ແລ້ວກໍຊິຂໍກັບໄປທີ່ພັກກ່ອນ. ຮູ້ສຶກວ່າອີ່ມກັບທຳມະຊາດເນາະ ຄັກຫຼາຍ ຄັກຫຼາຍ. ແລ້ວມື້ອື່ນຊິໄປໃໝ່ເນາະ. ອັນນີ້ຈະເປັນເຂດນ້ຳຊອງເນາະ. ແຕ່ກ່ອນເສັ້ນທາງຢູ່ເຂດນ້ຳຊອງນີ້ແມ່ນເປັນເສັ້ນທາງແບບທຳມະຊາດ ທຳມະຊາດແທ້ໆເນາະ. ຕ່າງປະເທດເຂົາເຈົ້າມັກຫຼາຍໃນການມາລຸຍຂີ້ຕົມ ເຕັ້ນ ກິນເບຍກັນຢູ່ຕາມແຄມນ້ຳຊອງ ເບື້ອງນີ້ແຫຼະເນາະ ເບື້ອງຂ້າພະເຈົ້າຂັບລົດມານີ້. ແຕ່ວ່າຕອນນີ້ເພິ່ນມີການກໍ່ສ້າງເຮັດເປັນເສັ້ນທາງ ກໍແລ້ວແຕ່ວ່າທ່ານພິຈາລະນາເອົາເອງເນາະ ວ່າຄັກຫຼືບໍ່ຄັກເນາະ. ແຕ່ຂ້າພະເຈົ້ານີ້ບໍ່ປານໃດ. ສ່ວນເບື້ອງນັ້ນເປັນບ່ອນທີ່ພັກເນາະ, ເບື້ອງນີ້ ເບື້ອງຊ້າຍມືນີ້ເປັນບ່ອນສະຖານທີ່ທ່ອງທ່ຽວເບິດລະເນາະ. ຫວັງວ່າຕໍ່ໄປເພິ່ນຄືຊິບໍ່ສ້າງຫຼາຍເນາະ. ເອົາ ກັບມາທີ່ໂຮງແຮມກ່ອນ ບາດນີ້ນະ ໄປໂຮງແຮມກ່ອນ ຕ້ອງໄດ້ໄປເຊັກອິນກ່ອນເນາະ. ເຂົ້າມາທາງເກົ່ານີ້ແຫຼະ ເພາະວ່າໂຮງແຮມຢູ່ແຖວໃກ້ໆເຂດນີ້ເນາະ. ກໍຮອດ ທີ່ພັກເປັນທີ່ຮຽບຮ້ອຍລະ ແລ້ວເຮົາຊິຊອກເກັບພາບບັນຍາກາດໃໝ່ໆມາໃຫ້ອີກເນາະ ພາບທຳມະຊາດງາມໆມາຝາກທຸກທ່ານເນາະ. ຕອນນີ້ຂ້າພະເຈົ້າຂໍຂຶ້ນໄປເທິງບ່ອນພັກກ່ອນ ປ່ຽນເຄື່ອງປ່ຽນຂອງເນາະ ແລ້ວເຮົາຈະໄປເບິ່ງວິວອີກຕໍ່.ເອົາ ຕອນນີ້ເຮົາກະຂຶ້ນມາຮອດຫ້ອງນອນແລ້ວເນາະ. ຕອນນີ້ແມ່ນຢູ່ຊັ້ນ 5 ເນາະ ຂອງໂຮງແຮມ ກະສາມາດເຫັນໄດ້ເຖິງທິວທັດທຳມະຊາດອັນສວຍສົດງົດງາມເນາະ ບໍ່ວ່າຈະເປັນຜາ ບໍ່ວ່າຈະເປັນນ້ຳຊອງເນາະ. ແລະທີ່ທ່ານເຫັນຢູ່ພຸ້ນແມ່ນ ກະເປັນໂຮງແຮມ ແລ້ວກະຈະມີຂົວສີສົ້ມເນາະ ຖືໄດ້ວ່າບັນຍາກາດດີຫຼາຍເນາະ. ຍອມຮັບວ່າຢູ່ວັງວຽງນີ້ ອ້ອມຮອບໄປດ້ວຍສາຍພູເນາະ ທີ່ວ່າຍາວຢຽດເປັນວົງກົມແດ່ເນາະ ງາມຫຼາຍ. ໂຕນີ້ແມ່ນສະລອຍນ້ຳທີ່ໂຮງແຮມບ່ອນຂ້າພະເຈົ້າພັກເນາະ. ບາດນັ້ນຊິໄປລອຍຫຼິ້ນໃຫ້ມັນສະໃຈໄປເລີຍ. ເອົາ ທຸກທ່ານ ຄລິບນີ້ຂໍຈົບໂຕນີ້ກ່ອນ. ຢ່າລືມຕິດຕາມຄລິບຕໍ່ໄປເດີ. ຂ້າພະເຈົ້າກາຣັນຕີຢືນຢັນຄອນເຟີມວ່າຄັກຫຼາຍເນາະ. ມີແຕ່ທ່ານກົດໄລກົດແຊ ຫຼືວ່າກົດ Subscribe. ຂອບໃຈ ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ.